ການແຂ່ງຂັນດັ່ງກ່າວຖືວ່າເກົາຫຼີນີ້ສາມາດເອົາໄປໄດ້ 4 ປະຕູຕໍ່ 1 ໂດຍທາງດ້ານຂອງເກົາຫຼີກໍຖືວ່າເປັນທາງດ້ານຂອງໜຶ່ງນັກເຕະເນາະ ທີ່ວ່າຍິງຄົນດຽວນີ້ສີ່ປະຕູເລີຍ ເປັນ ລີເຊິງວູເນາະ ທີ່ວ່າຍິງຄົນດຽວສີ່ປະຕູ ແລະ ຊ່ວຍໃຫ້ກັບສາທາລະນະລັດເກົາຫຼີກອດຄໍມາເລເຊຍເຂົ້າຮອບຕໍ່ໄປໄດ້ສຳເລັດ. ເຈົ້າ. ສຳລັບມື້ວັນອາທິດມື້ວານນີ້ເນາະ ກໍຄື U16 ລາວຂອງພວກເຮົາໃສ່ຊຸດເນາະ ລົງສະໜາມ ສີຟ້າລົງສະໜາມພົບກັບ U16 ຂອງເກົາຫຼີໃຕ້ ໃນຊຸດສີຂາວ. ຖືວ່າເລີ່ມເກມການແຂ່ງຂັນນີ້ເຂົ້າມາບໍ່ເຖິງ 2 ນາທີເນາະ ເປັນໝາຍເລກ 20 ເຊິ່ງໝາຍເລກ 20 ນີ້ກໍຄືເປັນ ລີເຊິງວູເນາະ ໄດ້ຍິງປະຕູທຳອິດ ເຮັດໃຫ້ ສ ເກົາຫຼີນຳໄປກ່ອນ ແລະ ກໍໃນນາທີທີ 18 ຕໍ່ມາ ກໍຍັງຄົງເປັນຜູ້ເກົ່າອີກທີ່ວ່າຍິງປະຕູໃຫ້ກັບເກົາຫຼີໄປໄດ້ ກໍຄືເປັນ ລີເຊິງວູເນາະ ຄົນເກົ່າຍິງຂຶ້ນມາເປັນສອງປະຕູ ແລະ ກ່ອນຈະໝົດເວລາເຄິ່ງທຳອິດນັ້ນເນາະ ກໍຄືໃນນາທີທີ 33 ກໍຍັງຄົງແມ່ນ ລີເຊິງວູອີກເນາະ ທີ່ວ່າຍິງປະຕູທີສາມໃຫ້ກັບທີມຂອງເພິ່ນເນາະ ເຮັດໃຫ້ໝົດເວລາທຳອິດເນາະ ໝົດເວລາເຄິ່ງທຳອິດໄປ ສ ເກົາຫຼີນຳໄປ 3 ປະຕູຕໍ່ 0. ເຈົ້າ. ແລະ ຫຼັງຈາກນັ້ນເນາະ ເກມເຂົ້າມາສູ່ເຄິ່ງເວລາທີສອງ ກໍຄືຮອດນາທີທີ 75 ກໍຍັງຄົງແມ່ນໝາຍເລກ 20 ຄົນເກົ່າເນາະ ທີ່ວ່າສະແດງຜົນງານໄດ້ຢ່າງດີເລີຍ ເຈົ້າ ເປັນ ລີເຊິງວູ ທີ່ວ່າຍິງປະຕູທີສີ່ໃຫ້ກັບທີມຂອງເພິ່ນ ແລະ ກ່ອນຈະໝົດເວລາເນາະ ທາງດ້ານຂອງທີມຊາດລາວຂອງພວກເຮົາ ໄດ້ປະຕູຕີໄຂ່ແຕກເນາະ ຈາກການຍິງຂອງ ໄວທະຍາ ສີສົງຄາມ ສົ່ງຜົນໃຫ້ ສ ເກົາຫຼີຊະນະທີມຊາດລາວຂອງພວກເຮົາ 4 ປະຕູຕໍ່ 1 ແລະ ກໍກອດຄໍມາເລເຊຍເຂົ້າຮອບຕໍ່ໄປ. ເຈົ້າ. ສຳລັບ ລີເຊິງວູ ນີ້ຖືວ່າເປັນນັກເຕະໝາຍເລກ 20 ເນາະ ແລະ ກໍເປັນນັກເຕະທີ່ວ່າສັງກັດຢູ່ໃນສະໂມສອນ FC ບາເຊໂລນາ ເຈົ້າ ທາງ ສ ເກົາຫຼີ. ເປັນ FC ບາເຊໂລນານັ້ນເອງເນາະ. ກໍເປັນອີກໜຶ່ງຄົນກໍຄົງຈະເຫັນແລ້ວ ໄດ້ມີການໂຊລວດລາຍ ຫຼືວ່າຝີຕີນທີ່ວ່າບໍ່ທຳມະດາ. ແມ່ນ ສີ່ລູກເລີຍຄົນດຽວເນາະ ເໝົາຄົນດຽວແບບຍິງແບບຖະຫຼົ່ມທະລາຍ. ເຈົ້າ ສາມາດເຮັດແຮັດທຣິກໃຫ້ກັບຕົວເອງໄປໄດ້ເລີຍ ກາຍ ແມ່ນ ກາຍແຮັດທຣິກໄປເລີຍເນາະ. ອັນນີ້ກໍຄືເປັນພາບບັນຍາກາດ ແຕ່ວ່າຢ່າງໜຶ່ງ ອ້າຍບຸນລ້ຽງ ຄືເຫັນເປັນບັນຍາກາດຂອງກອງເຊຍ ເຈົ້າ ໜາແໜ້ນອີ່ຫຼີ. ສຳລັບມື້ນັ້ນກໍມີຫຼາຍໆຄົນໄປໂຮໄປເຮ ໄປໃຫ້ກຳລັງໃຈ. ພິທີກອນເອມິລາວເຮົາກໍໄປຫຼາຍຄົນ. ແມ່ນໆ ທີມງານຂອງພວກເຮົາກໍຄືກັນ ກໍມັນມີສົ່ງພາບໃຫ້ເຮົາເບິ່ງອີກ. ແມ່ນ ເຫັນພາບບັນຍາກາດແລ້ວຮູ້ສຶກວ່າການເຊຍຄັ້ງດັ່ງກ່າວນີ້ກໍສາມາດເອີ້ນວ່າມີບັນຍາກາດທີ່ວ່າຄຶກຄື້ນມ່ວນຊື່ນ. ເຈົ້າ. ແຕ່ວ່າຈັ່ງໃດກໍຕາມ U16 ລາວພວກເຮົາ ຖ້າວ່າຈະປຽບທຽບແລ້ວ ປັດຈຸບັນນີ້ມີການກ້າວກະໂດດຂັ້ນ ມີຜົນງານທີ່ດີມາເລື້ອຍໆ. ແມ່ນ ກໍຂໍເປັນກຳລັງໃຈໃຫ້ໃນການສືບຕໍ່ຮັກສາມູນເຊື້ອອັນດີແບບນີ້ ແລ້ວກໍສ້າງຕົວເອງ ຫຼືວ່າສ້າງທີມໃຫ້ມີການແຂງແກ່ງຂຶ້ນຫຼາຍກວ່າເກົ່າ. ນີ້ຄືພາບບັນຍາກາດຂອງບັນດາມວນຊົນທີ່ໄປຊົມໄປເຊຍ ມີຫຼາຍຄົນເລີຍ. ແມ່ນ ບັນດາກອງເຊຍກໍລຸ້ນກັນຢ່າງເຕັມທີ່ເນາະ ມີແບບອຸປະກອນຢ່າງເຕັມທີ່ອີກ ບໍ່ວ່າຈະເປັນກອງເປັນຫຍັງ. ເຈົ້າ. ໄປຊົມໄປເຊຍໃນມື້ນັ້ນເນາະ. ອັນນີ້ຄືເປັນພາບ ເອີ້ນວ່າຄວາມມ່ວນຊື່ນ. ເຈົ້າ. ທັງເປັນການຊົມການເຊຍ ເຖິງແມ່ນວ່າ U16 ລາວຂອງພວກເຮົາອາດຈະບໍ່ໄປເຖິງຝັ່ງຝັນໃນຮອບຕໍ່ໄປ ເຈົ້າ ແຕ່ກໍບໍ່ເປັນຫຍັງ ຫວັງວ່າໃນຄັ້ງຕໍ່ໄປ U16 ລາວຂອງເຮົາຈະສາມາດພັດທະນາຝີຕີນໄດ້ດີຂຶ້ນຫຼາຍຂຶ້ນກວ່າເກົ່າ. ແມ່ນແລ້ວ ອັນນີ້ກໍຖືວ່າເປັນບາດກ້າວໜຶ່ງທີ່ສຳຄັນເນາະ ທີ່ວ່າຈະເຮັດໃຫ້ ເຈົ້າ ເຮົານັ້ນໄດ້ຮູ້ ແລ້ວກໍຮູ້ເກັບກ່ຽວເອົາປະສົບການຕ່າງໆ ເພື່ອ ເຈົ້າ ຈະມາພັດທະນາຝີມືຂອງ